ປີ 2025 ນີ້ ນັບເປັນອີກໜຶ່ງເຫດການທີ່ໜ້າພາກພູມໃຈຂອງວົງການແມ່ຍິງລາວ ເມື່ອທ່ານນາງ ອາດີນາ ມະຫາວົງ ສາມາດຄວ້າລາງວັນ The World Madam 2025, The World Madam ເອເຊຍ 2025 ແລະ ລາງວັນ The World Madam ລາວ 2025 ໄດ້ຢ່າງສົມກຽດ ດ້ວຍຄຸນສົມບັດອັນໂດດເດັ່ນ ທາງດ້ານບຸກຄະລິກະພາບ, ຄວາມຮູ້ຄວາມສາມາດ ແລະ ບົດບາດການເປັນຜູ້ນຳໃນສັງຄົມ. ພິທີມອບລາງວັນ World Madam ອາຊີ ປະຈຳປີ 2025 ຫຼື World Madam 2025 Asia Inaugural Award Ceremony ໄດ້ຈັດຂຶ້ນໃນລະຫວ່າງວັນທີ 27 ຫາ 29 ພະຈິກຜ່ານມາ ທີ່ປະເທດສາທາລະນະລັດປະຊາຊົນຈີນ ພາຍໃຕ້ຄຳຂວັນ One Small Step for Madam, One Giant Leap for the World. ມາໃນວັນທີ 13 ທັນວາ 2025 ທີ່ນະຄອນຫຼວງວຽງຈັນ, ທ່ານນາງ ອາດີນາ ມະຫາວົງ ໄດ້ໃຫ້ສຳພາດກັບສື່ມວນຊົນວ່າ ການປະກວດ World Madam ເປັນການປະກວດລະດັບນານາຊາດທີ່ຈັດຂຶ້ນເປັນປະຈຳທຸກປີ ເພື່ອສົ່ງເສີມບົດບາດ ແລະ ສັກກະຍະພາບຂອງແມ່ຍິງທີ່ມີຄວາມພ້ອມທາງດ້ານບຸກຄະລິກະພາບ, ຄວາມຮູ້ຄຸນນະທຳ, ຄວາມສາມາດ ແລະ ຈິດໃຈການຮັບໃຊ້ສັງຄົມ, ໂດຍການສ້າງໃຫ້ເພດຍິງມີຄວາມເປັນຜູ້ນຳ. ສຳລັບປີນີ້ນັບເປັນຄັ້ງທຳອິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມການປະກວດ The World Madam Asia 2025 ໂດຍທ່ານນາງ ອາດີນາ ມະຫາວົງ ເປັນຕົວແທນຂອງແມ່ຍິງລາວເຂົ້າຮ່ວມການປະກວດດັ່ງກ່າວ, ເຊິ່ງມີຜູ້ເຂົ້າຮ່ວມຈາກຫຼາຍກວ່າ 20 ປະເທດທົ່ວໂລກ. ໃນການເຂົ້າຮ່ວມຄັ້ງນີ້, ທ່ານໄດ້ນຳເອົາຜ້າໄໝລາວມ່ອນ, ຜ້າຕຸ້ມ ທີ່ມີລວດລາຍອັນຫຼາກຫຼາຍຈຳນວນ 30 ຜືນ ເພື່ອນຳໄປເປັນຂອງທີ່ລະນຶກແກ່ຜູ້ເຂົ້າຮ່ວມ, ແຕ່ເນື່ອງຈາກຈຳນວນຜູ້ເຂົ້າຮ່ວມມີຮອດ 40 ຄົນ, ທ່ານຈຶ່ງໄດ້ມອບຜ້າດັ່ງກ່າວໃຫ້ແກ່ຄະນະຈັດຕັ້ງໂຄງການ, ແຕ່ທາງໂຄງການໄດ້ເອົາໄປຈຳໜ່າຍ ແລະ ນຳລາຍຮັບເຂົ້າສະໜັບສະໜູນກິດຈະກຳຂອງອົງການ. ໃນເວທີການປະກວດກໍໄດ້ນຳສະເໜີການຟ້ອນບົດເພງຈຳປາເມືອງລາວໃນຊຸດຜ້າໄໝລາວ ທີ່ມີການປັກດິ້ງລວດລາຍຂອງແຂວງຫຼວງພະບາງ, ອັນເປັນການສະທ້ອນເອກະລັກ ແລະ ວັດທະນະທຳອັນງົດງາມຂອງຊາດລາວ, ພ້ອມທັງການສະແດງທ່າເຕັ້ນບາສະຫຼົບ ເພື່ອສື່ຄວາມໝາຍເຖິງຄວາມແຂງແຮງ ແລະ ຄວາມສາມັກຄີຂອງປະຊາຊົນລາວ. ການຄວ້າລາງວັນ The World Madam Asia 2025 ໃນຄັ້ງນີ້ ນັບເປັນລາງວັນລະດັບນານາຊາດຄັ້ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນສາຍການປະກວດນີ້. ໃນໂອກາດດຽວກັນ, ທ່ານນາງ ອາດີນາ ມະຫາວົງ ກໍໄດ້ສະແດງຄວາມປື້ມປີຕິຍິນດີເປັນຢ່າງຍິ່ງ ແລະ ກ່າວວ່າມົງກຸດ World Madam ບໍ່ແມ່ນມົງກຸດນາງງາມ, ແຕ່ເປັນສັນຍະລັກແຫ່ງຄຸນຄ່າ ແລະ ຄຸນລະສະຕີຂອງແມ່ຍິງໃນການອຸທິດຕົນເຮັດວຽກເພື່ອສັງຄົມ, ການເຜີຍແຜ່ວັດທະນະທຳ ແລະ ການເຊື່ອມໂຍງທາງທຸລະກິດ. ພ້ອມນີ້, ທ່ານຍັງໄດ້ສະແດງຄວາມຂອບໃຈຢ່າງສຸດຊຶ້ງຕໍ່ພາກລັດ, ພາກເອກະຊົນ ແລະ ທຸກພາກສ່ວນທີ່ໄດ້ຊຸກຍູ້ ແລະ ໃຫ້ການສະໜັບສະໜູນຈົນສາມາດນຳຊື່ສຽງ ແລະ ຄວາມພາກພູມໃຈມາສູ່ປະເທດຊາດໄດ້ໃນຄັ້ງນີ້. ສຳລັບ World Madam Asia 2026 ແມ່ນຈະຈັດຂຶ້ນທີ່ປະເທດມາເລເຊຍ.